ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມກະຄືຕອນນີ້ເນາະ ກະຖືວ່າເຮືອນເນາະ ຂອງນ້ອງໂອເພິ່ນພີ່ນ້ອງເອີຍເນາະ ຫຼັງຈາກທີ່ມີຜູ້ຫຼັກຜູ້ໃຫຍ່ເນາະ ໃຈດີໃຈບຸນຫຼາຍໆຄົນຫຼາຍໆທ່ານເນາະ ໃຫ້ບ່າວລາວພາເພີນເປັນສະພານບຸນໃຫ້ພີ່ນ້ອງເອີຍເນາະ ຫຼືວ່ານັກບຸນທຶນຊາວບ້ານໃຫ້ຫັ້ນລະ. ກະມາມື້ນີ້ເນາະ ເພິ່ນກະດຳເນີນການມາ ຖືວ່າຢາກສົມບູນແບບໄປໄດ້ພີ່ນ້ອງເອີຍເນາະ. ເຫຼືອແຕ່ອີຫຍັງ ເຫຼືອແຕ່ປາດໜ້າປູນ ແລ້ວກະຂັດເງົາຂັດມັນໜ້ອຍໜຶ່ງຫັ້ນນະເນາະ ແລ້ວກະແກະໄມ້ແບບອອກ ກະຄືຈົບເດ້ເນາະ ຄືຈົບແລ້ວ ບໍ່ໄດ້ມີຜິສັງແລ້ວເນາະ. ແລ້ວເຮົາກະເຊັກເນາະ ກະເຊັກ ກະຕວດເບິ່ງງານແລ້ວເນາະ ກະຖືວ່າກະຜ່ານພີ່ນ້ອງເອີຍເນາະ ໜາແໜ້ນດີ ຜ່ານຫັ້ນແຫຼະ. ຍົກເວັ້ນໂຕໃດທີ່ວ່າ ຄືຕົງນັ້ນແຫຼະເນາະ ຕົງມຸມນະ ຕ້ອງ ອັນນີ້ຄືເຮົາຊິໄດ້ຫາຜ້າບົງຜ້າໃບມາບັງແດດບັງລົມເອົາເອງໂຕນີ້ເນາະ. ສ່ວນວ່າໜ້າທີ່ຂອງຊ່າງນີ້ກະຄືວ່າ ຖືວ່າທຳອອກມາໄດ້ດີພີ່ນ້ອງເອີຍເນາະ ທຳອອກມາໄດ້ດີ ສົມບູນແບບແລ້ວເນາະ. ມີແຕ່ຂັ້ນຕອນຕໍ່ໄປກະສຳເລັດພາລະກິດເນາະ ສຳເລັດໜ້າທີ່ຂອງຊ່າງ ກະຄືຈົບງານ ກະຄືຮັບເງິນຫັ້ນແຫຼະພີ່ນ້ອງເອີຍເນາະ ຄືຮັບເງິນ ແລະ ຊິເອົາເງິນໃຫ້ຊ່າງເພິ່ນບາດນີ້ເນາະ. ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກະຝາກກົດໄລກົດແຊ ແລ້ວກະເປັນກຳລັງໃຈໃຫ້ບ່າວລາວເນາະ ເບິ່ງຄລິບຍາວໆແດ່ເດີພີ່ນ້ອງເອີຍເນາະ ເບິ່ງຄລິບຍາວໆໃຫ້ບ່າວລາວແດ່ເດີເນາະ ເບິ່ງໂຄສະນາໃຫ້ນຳແດ່ເນາະ. ເບິ່ງໂຄສະນາໃຫ້ບ່າວລາວພາເພີນຍາວໆແດ່ເດີພີ່ນ້ອງເອີຍເນາະ. ສຳລັບເງິນເນາະ ທີ່ວ່າຊິຈ່າຍຄ່າຊ່າງນີ້ກະ ທັງເບິດທັງມວນກະຕາມທີ່ຕົກລົງກັນໄວ້ກະລາຄາ 50,000 ເນາະພີ່ນ້ອງເນາະ ລາຄາ 50,000 ເນາະ 51,000 ບາດເນາະ ທີ່ວ່າລວມເບິດຕັ້ງແຕ່ພຸ້ນແຫຼະ ຕັ້ງເສົາເທຄານ ກໍ່ມຸງມາເຮັດມາຈົນພີ້ແຫຼະ ສ່ຳວ່າ ເອົາເວົ້າງ່າຍໆ ສ່ຳວ່າລ້າງຕີນຂຶ້ນຢູ່ຫັ້ນແຫຼະເນາະ ຈົບຢູ່ໃນຫັ້ນ ລະຄືລາຄາ 50,000 ບາດເນາະ ຕາມທີ່ຕົກລົງກັນໄວ້ຫັ້ນນະ. ເພິ່ນເວົ້ານີ້ກະແບບ ເວົ້າແບບບໍ່ໄດ້ຕໍ່ກັນເລີຍຫັ້ນນະພີ່ນ້ອງເນາະ ເວົ້າບ່ອນພໍດີພໍດີເລີຍຫັ້ນນະເນາະ ເພາະວ່າລາຄາ 50,000 ນີ້ ຄືເຮົາບໍ່ໄດ້ມາສໍ້ເລື່ອງຄວາມຢູ່ຄວາມກິນຫັ້ນນະເນາະ ຊ່າງຫາກິນເອງພີ່ນ້ອງເອີຍເນາະ ຊ່າງຫາກິນເອງ ເພາະວ່າທາງນີ້ກະທຸກຍາກປາກໝອງຫັ້ນນະເນາະ ບໍ່ມີເຂົ້າມີນ້ຳ ອຶດເຂົ້າອຶດນ້ຳແຫຼະ ຄັນວ່າຊິມາຍໍເຂົ້າຍໍນ້ຳມັນກະລຳບາກເນາະ ຊິເອົາແນວໃສອີກຫັ້ນນະ ກະເລີຍແບບເພິ່ນສະເໜີມາວ່າ 50,000 ເຮົາກະຖາມຜູ້ຫຼັກຜູ້ໃຫຍ່ເພິ່ນກະໂອເຄເນາະ ເພິ່ນກະວ່າໂອເຄ ໄດ້ ຕົກລົງ 50,000 ກະຄື 50,000 ແຕ່ວ່າສຳລັບເງິນທີ່ວ່າສົມທົບຄ່າຊ່າງນີ້ກະຄືເປັນເງິນຂອງທາງແມ່ຮັກນ້ອງໂອນີ້ ຈຳນວນເງິນກະ 45,500 ບາດເດີພີ່ຄັບເນາະ. ແລ້ວກະມີທາງພີ່ຈິວນີ້ສົມທົບມາກ່ອນໜ້ານັ້ນກະວ່າຄ່າຊ່າງເນາະ 4,500 ບາດ ກະລວມກັນເປັນ 50,000 ບາດເດີເນາະ ສອງຄົນພີ່ນ້ອງເອີຍເນາະ. ຄືທາງແມ່ຮັກເພິ່ນນີ້ກະອອກຫຼາຍກວ່າວ່າຊັ້ນຊະເນາະ ເພາະວ່າເພິ່ນເປັນຫົວເຮືອໃຫຍ່ນະພີ່ນ້ອງເອີຍ ກະດີເນາະ ຫົວເຮືອໃຫຍ່ ສະປອນເຊີໃຫຍ່ເດ້ ເພິ່ນກະອອກຊ່ອຍລູກໂອເພິ່ນຫັ້ນນະ ຫຼາຍກວ່າ ແຕ່ກະບໍ່ວ່າກັນພີ່ນ້ອງເອີຍເນາະ. ສຳລັບພີ່ຈິວກະຂອບບຸນຂອບຄຸນເພິ່ນເນາະ ທີ່ວ່າເພິ່ນກະຊ່ອຍມາດ້ວຍຄວາມເມດຕາສົງສານນ້ອງຫັ້ນແຫຼະເນາະ ຢາກໃຫ້ນ້ອງເພິ່ນມີເຮືອນມີຊານຢູ່ ອີ່ຫຍັງປະມານນີ້ເນາະ ຢາກໃຫ້ນ້ອງເພິ່ນຫຼຸດພົ້ນຈາກຄວາມລຳບາກເນາະ. ກະອະນຸໂມທະນາສາທຸບຸນນຳເດີທັງສອງທ່ານເນາະ ທັງແມ່ຮັກນ້ອງໂອ ແລ້ວກະພີ່ຈິວເນາະ. ຂໍໃຫ້ມີແຕ່ຄວາມສຸກກາຍສຳບາຍໃຈ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຂຶ້ນກວ່າເກົ່າເນາະ ໃຫ້ຢູ່ດີມີແຮງເນາະ ເຮັດຫຍັງທຳຫຍັງກະໃຫ້ຈະເລີນຈະເລີນ ໃຫ້ຂຶ້ນໃຫ້ເກີນຫັ້ນແຫຼະພີ່ນ້ອງເອີຍເນາະ. ກະເພາະວ່າຫຼາຍ ດຽວຊິເຂົ້າໄປຖາມທາງຊ່າງເພິ່ນເນາະ ເພາະວ່າຊິໄດ້ເອົາມອບເງິນໃຫ້ຊ່າງເພິ່ນ. ຫັນໜ້າຫັນຕາມາພີ້ເດີ ຫັນໜ້າຫັນຕາມາພີ້. ສະບາຍດີ ສະບາຍດີ ສະບາຍດີຊ່າງ. ຜບໍ່ຫັນມາແລ້ວບໍ່ໄດ້ເງິນເດ້. ສະບາຍດີເດີແມ່. ໃຜບໍ່ຫັນມາບໍ່ໄດ້ເງິນເດ້ບັດນີ້. ທີ່ມາໂທລະສັບ. ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ. ຈັກນົບມືນີ້. ປິດກ່ອນ ປິດກ່ອນ ຕອນນ່ະ ປິດ. ປິດ ປິດ ປິດ. ຄືມັນຊິລົບກວນ. ທາງນັ້ນເດ້ ບໍ່ມາບໍ່ ຫຼືວ່າເກັບງານບໍ່? ມາພີ້ກ່ອນເດ້. ຊິຊ້າ ມັນຊິຊ້າ. ປ່ອຍໃຫ້ເກັບງານເນາະ. ສະບາຍດີ ບ່າວລາວຈ໋າ. ໂດຍ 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 ສະບາຍດີ ສະບາຍດີ. ສະບາຍດີເດີ ເຖິງເອື້ອຍຂອງ. ໂດຍ ປ່ອຍໃຫ້ເພິ່ນເກັບງານເນາະ ທາງນັ້ນເນາະ. ເກັບງານ. ນັ່ງກັນ ອັນນັ້ນດູ ໃຫ້ນີ້ ເຄຍນີ້ດູ ພື້ນທີ່ນີ້ ຕົວນີ້ ຕົວນີ້ເອົາອອກ ນັ່ງມາ ໃຫ້ມັນເຫັນເບິດທຸກຜູ້ທຸກຄົນ. ງານສ້າງ. ຄັບ. ມາລາວຊິນັ່ງຢູ່ຂອບໆ ໄປດອກ ເບິ່ງມຸມກ້ອງຫັ້ນນະ. ເປັນຫຍັງດອກ. ເຫັນເບິດແລ້ວ. ໂອ້ຍ ໄດ້ພິທີແລ້ວ. ໂອເຄແລ້ວ. ຊິຮັບເລີຍບໍ່ເງິນມື້ນີ້ ຫຼືວ່າແນວໃດ ຫຼືວ່າ ລໍແບບມາແກ້ແບບແກ້ຫຍັງ? ມື້ເຊົ້າບໍ່ແກ້ໃຫ້ດອກແບບນີ້. ບໍ່ຍາກດອກເນາະ. ເຄຍພ້ອມ ເກັບຊົນມັນກໍໄດ້. ເອົາ. ລາຄາເທົ່າໃດກໍຕາມທີ່ເຮົາຕົກລົງກັນແຕ່ທີແລກນະ ຄ່າຊ່າງ ປະມານ 20,000 ນີ້ລະຫວາ. 50,000 ພຸ້ນຊິບໍ່? ຄືພຸ້ນນະ ຄືວ່າ 20,000 ວ່າຊັ້ນ. 20,000. ສະເພາະເພິ່ນຜູ້ດຽວ. ຜູ້ດຽວ 20,000. ພູດເພິ່ນເດ້. ເພິ່ນຈະເອົາເທົ່າ 20,000 ບໍ່? ເພິ່ນ 20,000 ຜູ້ດຽວ. ຈົບ. ຈົບໃນ 20,000. ແຕ່ຂ້ອຍສາມຄົນລະ 30,000. ເອົ້າ ມັນກໍໄດ້ຫຼາຍກວ່າເນາະ ຄັນນີ້ນະເນາະ. ມັນກໍໄດ້ຫຼາຍກວ່າແຫຼະ. ໂອ້ ຄິດວ່າແມ່ນຈູດຂົນເປັດຂົນໄກ່. ນີ້ແຫຼະພີ່ນ້ອງເອີຍ ຈຳນວນເງິນກໍຢູ່ໃນມືເຮົານີ້ແຫຼະເນາະ. 50,000 ບາດ. ເງິນ 50,000 ຈັກ ເບິ່ງ ຖ້າຜູ້ໃດຕິດຕາມຄລິບກໍຊິເຫັນວ່າຊ່າງນີ້ມາເລີ່ມມາເຮັດວຽກນີ້ ຈັກມື້ນະ ປະມານຈັກມື້? ຮອດເດືອນບໍ່? ບໍ່ຮອດ. ວັນທີເທົ່າໃດສະຕັງເຂົາ? 12. 18. 18. 18 ມື້ນີ້ກໍວັນທີ 13. ວັນທີ 8. 18. 18 ມາຕັ້ງເສົາໄວ້ ວັນນີ້ວັນທີຫຍັງ? ວັນທີ 13. ເກືອບ 20 ກວ່າວັນ ມັນວ່າບໍ່ໄດ້ເຮັດເລີຍເດ້ຊະ. ບໍ່ ບໍ່ໄດ້ເຮັດສາມມື້. ເຮົາວ່າໄວເດ້ເນາະ. ທີ 18 ໄວຊິບໍ່? ມື້ນີ້ວັນທີ 13 ອີກຫ້າມື້ກໍຮອດເດືອນເນາະ. ແຕ່ວ່າບໍ່ໄດ້ເຮັດຄູ່ມື້ແມ່ນບໍ່? ບໍ່ໄດ້ເຮັດ. ແມ່ນ. ບໍ່ໄດ້ເຮັດສາມມື້. ຢຸດກໍບໍ່ໄດ້ເຮັດສາມວັນຊີ້ນະ. ປະມານ ກໍແມ່ນແຫຼະ ເຮົາຕັ້ງເສົາແລ້ວກໍຝົນຕົກຫັ້ນນີ້ນີ້ເດ້ ມັນບໍ່ ຕົກ ຫາໄມ້ເດ້ ໄມ້ບໍ່ມາ. ຕັ້ງເສົາໄວ້ ໄມ້ບໍ່ມາ. 20 ປາຍມື້ເນາະ. ປະມານນັ້ນແຫຼະ. ຫາໄມ້ສາມມື້. 10 ປາຍ ສາມມື້ ບັດເຮົາຢຸດ ຢຸດອີກເດ້. ຄົບແລ້ວ ຂ້ອຍນັບເລີຍ ໃຫ້ຊ່າງນັບອີກທີໜຶ່ງ. ໃຜຊິນັບເງິນ? ເດ້ ອັນນີ້ ນັບນຳກັນ ເອົານັບ. ຄັນມັນບໍ່ຄົບ ມັນຊິມາຖິ້ມໃຫ້ເຮົາຜູ້ດຽວ. ນ້ອງໂອກໍຢາກຈັບ ຢາກຈັບເບິ່ງວ່າຊັ້ນ. ຢາກຈັບຢູ່ບໍ່ນ້ອງໂອ? ເພາະວ່າຖ້າຈັບນຳບ່າວລາວ. ຢາກຈັບຢູ່ບໍ່? ຄົບເນາະນະເນາະ. ຄົບໄປ ໜຶ່ງ. ປາໂຕ ອູດໄດ້ທາງນະ. ບໍ່ແລ້ວເຮີ້ຍ. ອັນນີ້ຄືຫົວໜ້າຊຸເພິ່ນພີ່ນ້ອງເອີຍເນາະ. ຫົວໜ້າຊ່າງ ຜູ້ຮັບງານ. ຜູ້ຮັບງານ ແລ້ວແຕ່ເພິ່ນຊິແບ່ງຜູ້ເທົ່າໃດນະ ຜູ້ລະສອງສາມພັນ. ກາຍເປັນນ້ອງໃຫ້ຜູ້ລະພັນສອງພັນກໍພໍແລ້ວເນາະ. ແມ່ນ. ເພິ່ນໃຫ້ເທົ່າໃດກໍເອົາ. ໃຫ້ຄົນລະ 500. ນັບຊ່ອຍກັນແລ້ວຢ່າມັນເກີນໄປຫັ້ນນະເນາະ. ເງິນລະດີບໍ່ພໍເລີຍນະ. ທາງນັ້ນບໍ່ ບໍ່ແລ້ວກໍມັນເກີນກໍຊິໄດ້ດຶງຄືນມາແຫຼະເນາະ. ບໍ່ມີຕິບມີຕັບບໍ່? ນີ້ໄດ້ຕິບໄດ້ຕັບອີກ. ໂອ້. ບໍ່ ອັນນີ້ນະເພິ່ນເວົ້າແຫຼະເດີ. ເລື່ອງຕິບເລື່ອງຕັບນີ້ເລື່ອງວ່າພິເສດນະພີ່ນ້ອງເອີຍ. ລໍມື້ຂຶ້ນເຮືອນເດີ ວ່ານະເດີ. ແລ້ວກໍເລົ່າເບິດທຸກຜູ້ທຸກຄົນ. ບອກໄວ້ເລີຍ. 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 ວັນທີ ມື້ຂຶ້ນເຮືອນ. ຄັນຢາກໄດ້ອັນນັ້ນໄດ໋. ເພິ່ນຊິໃຫ້ຕິບໃຫ້ຕັບມື້ນັ້ນ. ມື້ນັ້ນໄດ໋ ຄັນບໍ່ມາແລ້ວ ສະຫຼະສິດ ສະຫຼະສິດ. ມື້ນີ້ວັນທີເທົ່າໃດກໍ? ສົມມຸດ 13. ເບິ່ງ ສົມມຸດມື້ວັນທີ 20 ນະ ຄັນແບບວ່າເຮົາຢາກ ວັນຫຍັງມື້ນີ້? ວັນເສົາເນາະ. ຄັນວ່າເຮົາແບບຢາກມີລາບຊົງລາບຊີ້ນນະ ແບບນີ້ນະ. ລາບຊີ້ນເຮົາຕ້ອງໄປຊື້ໄດ້ ບໍ່ຂາໄດ້. ເຮົາຕ້ອງໄປຊື້. ເອົ້າ ຕາມຫຼັກບ້ານເຮົາເຂົາເຈົ້າຖືໄດ້. ເງິນນັ້ນເດ້ ເງິນ ວັນທີ 20 ນີ້ ເງິນລຸງແກ້ວນີ້. ນີ້ເງິນນີ້ ບໍ່ ວັນເສົາ ວັນອັງຄານກັບວັນເສົາໄດ້ລາວຂາໄດ້. ດຽວນີ້ບໍ່? ວັນເສົາ ວັນອັງຄານກັບວັນເສົາ. ອັງຄານວັນເສົາ ທີໜຶ່ງສອງເທື່ອ. ວັນທີ 20. ມັນຖືກ ວັນເສົາ ຖືກວັນເສົາ. ວັນເສົາບໍ່? ພໍດີໂລດ ເອົາແຕ່ເຊົ້າ. ວັນເສົາ ເຊົ້າໂຈະເລີຍ ບໍ່ໄດ້ມາ. ຫື? ໄປໃສ? ເຂົ້າມາ. ເອົາ ກໍມາຂຶ້ນເຮືອນຊື່ ໆ ມາຂຶ້ນເຮືອນ. ບໍ່ມາເຈົ້າກໍສະຫຼະສິດ ເຈົ້າກໍບໍ່ໄດ້. ເອົາຊິ ສະຫຼະສິດ ບໍ່ໄດ້ຕຸບບໍ່ໄດ້ຕັບເດ້. ບໍ່ ບໍ່ຕຸບກໍຢ່າ. ເອົາແລ້ວ ບໍ່ແມ່ນຊິເບິດມື້. ແລ້ວເຮີ້ຍ ມາຄືກັນແລ້ວ ມາແລ້ວເນາະ ມາ. ອັນນີ້ນະຄືຄ່າເຮັດອັນນັ້ນເດີ ປະຕູບັນໄດ ປະຕູບັນໄດ ແລ້ວກໍຄ່າໄຟ ຄ່າໄຟ 1,000 ທີ່ກົບຢູ່ເຮືອນເຈົ້າຫັ້ນແຫຼະເດີ ຄືຈຳນວນນີ້ເດີ. ຄ່າປະຕູ 500 ຄ່າປະຕູ 500 ຄ່າໄຟ 1,000 1,000 ຂອບໃຈ ເນາະ. ເກັບງານບາດນີ້ ເກັບງານ ແລ້ວ ເຮັດງານແລ້ວໄດ້ເງິນປັບ ມີແຮງໄດ້ສ້າງກັນເນາະ. ເອົາ ມື້ກ່ອນແລ້ວ ກໍແລ້ວແນວມັນແລ້ວເນາະ. ຢ່າລືມມາເດ້ມື້ຂຶ້ນນະ. ຮະ? ຢ່າລືມມາເດ້. ອໍ ບໍ່ໄດ້ເບິດມື້ ຜູ້ດຽວໄດ້ສ້າງກັນເດ້. ນັ້ນແຫຼະເຮີ້ຍ ມາໄດ້ແລ້ວຫວາ. ອ້າວ ເວົ້າ ມາບໍ່ໄດ້ແລ້ວກໍ ໂອ້ຍ ມື້ດຽວບໍ່ໄດ້ແມ່ນມັນຊິມາຄູ່ມື້ ມື້ດຽວບໍ່ໄດ້ແມ່ນເບິດມື້. ສະຫຼະເວລາມາ ສະຫຼະເດ້ ວ່າຊິເບິດມື້ ບໍ່ວ່າເມຍບໍ່ໃຫ້ມາອີກ. ບໍ່ມາກໍສະຫຼະສິດໄປເລີຍແຫຼະເຈົ້າ. ເບິດ ເພິ່ນເວົ້າໄວ້ແລ້ວເດ້ ມື້ຂຶ້ນເຮືອນໄດ໋ ເຈົ້າຟັງດີໆໄດ໋ ມື້ຂຶ້ນເຮືອນ. ເບິດສິດໄດ໋ ເຂົາວ່າບໍ່ມານະ. ສະຫຼະສິດແລ້ວໄດ໋. ລີເຈນຊີເດ້. ຢາກລີເຈນຊີ ຢາກກິນລີເຈນຊີ ຢາກເຫຼົ້ານອກ. ຊິໄປຫາທາງໃດບາດ ເຫັນວ່າກໍໄດ້ໄປຫາໃນໃສ. 285 ແລ້ວແຫຼະ ກິນພຽວໆເລີຍ 285. ໂອ້ຍ ໃສ່ແລ້ວ ສະແດງກໍໄປກິນ 285 ລະມື້ນີ້ ບໍ່ຕ້ອງໄປທາງໃດ. ຮະ? ໄປທາງໃດ ກໍບໍ່ປານໃດ. ໂອ້ຍ ກິນແບບບໍ່ຕ້ອງໃສ່ໂຊດາ 285 ໄດ້ກິນເລີຍ. ກິນຢູ່ແຕ່ນັ້ນກໍບໍ່ໄດ້ເມົາຫຍັງ. ຂົມບໍ່? ບໍ່ຂົມ 285 ນະແຊບ. ໂອ້ຍ ແມ່ນແທ້ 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 ໄດ້ຕຸບແລ້ວ ໄດ້ຕຸບແລ້ວ ໄດ້ຕຸບ ໄດ້ຕຸບ. ເອີ ຈວດແລ້ວ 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 ຈວດ. ມາບໍ່ທັນເຈົ້າ. ເຈົ້າມາບໍ່ທັນລະ. ກໍຕາມນັ້ນແຫຼະເນາະພີ່ນ້ອງເນາະ ກໍຄືເລື່ອງງານນີ້ເຮົາກໍຂຶ້ນໄປກວດເບິ່ງເບິດແລ້ວ. ຈົບແລ້ວ ຜ່ານ ຖືວ່າຜ່ານພີ່ນ້ອງເອີຍເນາະ ສ້າງ 100 ກໍງານ 100. ແມ່ນ ເນາະ. ຄັນເຮືອນເຮົາເອງແຮ່ງບໍ່ກວດຊ້ຳ ສ້າງວ່າໂອເຄແລ້ວກໍໂອເຄເນາະ. ກໍບໍ່ມີບັນຫາຫຍັງດອກເນາະ ອັນນີ້ກໍ ເພາະວ່າມີບັນຫາກໍເພິ່ນແກ້ໃຫ້ໄດ້. ບໍ່ມີບັນຫາຫຍັງແລ້ວ ຕາມທີ່ ໄດ້ບໍ່ໄດ້ຫົວກໍ ຖືວ່າແລ້ວລຽບຮ້ອຍເບິດນັ້ນແຫຼະ. ແມ່ນ ບໍ່ຫົວຈັກ ແລ້ວຫົວ ຫົວແລ້ວເປັນຫົວ. ເອີ ຊ່າງເບິ່ງເອງແກ້ເອງ ຊ່າງ ຫົວບໍ່ ຊຶມໜ້ອຍໜຶ່ງ ມັນຊຶມ. ແກ້ແລ້ວເດ້ ແກ້ແລ້ວ ແກ້ແລ້ວ ບ່ອນດຽວ. ຂອບອົກຂອບໃຈເນາະ ທາງຊ່າງເພິ່ນນັ້ນແຫຼະເນາະ. ແມ່ນ ຄັນ ບໍ່ມີຊ່າງນີ້ກໍຫ້ວຍ ເຮືອນບໍ່ແລ້ວ ຄືກັນເນາະ ເອີຍເນາະ. ເອີ ແລ້ວກໍຫຼັກໆກໍຜູ້ຫຼັກຜູ້ໃຫຍ່ເພິ່ນເນາະ ຫຼາຍຜູ້ຫຼາຍຄົນ ຊິເປັນຫຍັງພໍ່ບ້ານມາເຂົ້ານຳກໍຄາວເຮີ້ຍເນາະ. ຈັກໜ້ອຍເຂົ້າແລ້ວບັດຊິຖາມເອົານຳຊ່າງກັນພຸ້ນແຫຼ້ວເນາະ ເຂົາວ່າ ໃຫ້ຊາຍຊ່າງ ເອີ ຂໍກິນນ້ຳກິນໃນນຳຊ່າງ ກິນເປັບຊີ ຊ່າງໃຫ້ກິນເລີຍເດ້. ກິນແລ້ວ ເພິ່ນໃຫ້ກິນແລ້ວ. ມີຕຸກມີຕັບໃຫ້ແລ້ວ. ໄດ້ຈັກນາທີແຫຼະ? 13 13 ນາທີ. ອັນນີ້ເຈົ້າກໍໄປອັນນັ້ນເຈົ້າ. ເອີ ມີແຕ່ ກໍມີແຕ່ຊິຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນ ນ້ອງໂອເນາະ ຂອບບຸນຂອບຄຸນ. ຊ່າງກໍຂອບໃຈຄືກັນ. ໂດຍ ຂອບບຸນຂອບຄຸນອັນຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ທັງທີ່ ເຜື່ອມີງານໜ້າລຽກໃຊ້ ເນາະ. ເອີ ລຽກໃຊ້ກໍໄກກໍລາວກໍໄປບໍ່ໄດ້ຄືເກົ່າ. ຫົວແລ້ວ ແລ້ວໄຮ່ແລ້ວນາພຸ້ນເນາະ. ແລ້ວວຽກໄດ້. ອໍ ໄດ້ ແລ້ວນາເດີ ຖ້າວ່າ ແລ້ວໄຮ່ແລ້ວນາເລີຍໄດ້. ມີວຽກມີງານເນາະ. ຜູ້ຫຼັກຜູ້ໃຫຍ່ເພິ່ນເຫັນແບບວ່າຜົນງານຫັ້ນນະເນາະ ສີມືຂອງຊ່າງນີ້ກະ ຂອງທີມງານຊ່າງນີ້ກະຢາກດຶງເພິ່ນໄປເຮັດວຽກນຳ ຫຼືວ່າໄປໃຊ້ໄປຫຍັງກະ ໄດ້ ຫາງານໃຫ້ເພິ່ນກະໄດ້ພີ່ນ້ອງ ແຕ່ວ່າແລ້ວໄຮ່ແລ້ວນາພຸ້ນແຫຼະເນາະ. ຊ່ວງນີ້ຍັງບໍ່ວ່າງ. ເອີ ຂະໜາດເຮົາໃຫ້ ເຮັດຫ້ອງນ້ຳເພິ່ນກະຍອມ ບໍ່ໄດ້ແລ້ວເນາະ ເພາະວ່າງານມັນກະຍັງມີຕໍ່ຢູ່ໃນນີ້ກະດີເນາະ. ຂອບຄຸນຂອບຄຸນຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນນັ້ນແຫຼະ ຕັ້ງແຕ່ເລີ່ມເນາະ ຊື້ດິນຊື້ດອນຫັ້ນແຫຼະເນາະ ແລ້ວກໍມາຫຼັກໆນີ້ກໍຄືແມ່ຮັກນ້ອງໂອເພິ່ນ ທີ່ວ່າບໍ່ປະສົງອອກນາມເດີພີ່ນ້ອງ ອັນນີ້ປິດທອງຫຼັງພະເນາະ ທີ່ວ່າຫົວເຮືອໃຫຍ່ ສະປອນເຊີໃຫຍ່ຫັ້ນແຫຼະເນາະ ທີ່ວ່າຊ່ອຍມາຫຼາຍກວ່າໝູ່ວ່າຊັ້ນຊະເນາະ. ແລ້ວກໍຫຼາຍໆຄົນກໍຄືກັນນັ້ນແຫຼະເນາະ ທີ່ວ່າມີສ່ວນຮ່ວມເນາະ ກໍຂໍຂອບຄຸນຂອບຄຸນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ໃຫ້ໂຊກໃຫ້ໝານເນາະ ເຮັດຫຍັງທຳຫຍັງກໍໃຫ້ຂຶ້ນໃຫ້ເກີນເດີພີ່ນ້ອງເນາະ. ອ່ະ ສາທຸ ສາທຸ ອ່ະ ໄປ ຈົບ ຈົບບາດນີ້ເນາະ ກໍບໍ່ມີຫຍັງ. ຊ່າງ ແມ່ນ ຊ່າງກໍນັ້ນແຫຼະ ໄປທຳໜ້າທີ່ຂອງຊ່າງຕໍ່ໄປເນາະ. ນັ່ງເບິ່ງບາດ ນັ່ງເບິ່ງກໍນັ່ງຊິເຮັດຊ່ອຍກັນໃຫ້ມັນແລ້ວ ແລ້ວກໍແລ້ວແຕ່ ນັ່ງເບິ່ງຊ່າງໃຫຍ່ເພິ່ນເຮັດ ນັ່ງເບິ່ງຊ່າງໃຫຍ່ ຊ່າງໃຫຍ່ເພິ່ນເຮັດກ່ອນ ຊ່າງນ້ອຍນີ້ບໍ່ໄດ້ເດ້ ເຮົານີ້ ນ້ອງໂອນີ້ມີຫຍັງຊິເວົ້າອີກບໍ່? ນ້ອງໂອ ມີຫຍັງຊິເວົ້າຢູ່ ກັບຜູ້ຫຼັກຜູ້ໃຫຍ່? ເອີ ກັບຜູ້ຫຼັກຜູ້ໃຫຍ່ ມີດະ ຕ້ອງມີດະ. ກັບຜູ້ຫຼັກຜູ້ໃຫຍ່ ແລ້ວກໍກັບແມ່ເພິ່ນນັ້ນແຫຼະເນາະ. ຂອບຄຸນ ຂອບຄຸນເດີແມ່ ທີ່ເຮັດເຮືອນເຮັດຊານໃຫ້ຈົນແລ້ວຈົນທົ່ວ ຈົນຢູ່ດີມີແຮງ ເຈັບໄດ້ໄຂ້ ເບິດທຸກຄົນ. ແມ່ນ ເບິດທຸກຄົນ ເປັນບ່າວລາວພ້ອມ ບ່າວລາວ ເນາະ ເບິດທຸກຄົນນຳ ໃຫ້ລ່ຳໃຫ້ລວຍ ຄວາມເຈັບຈະໄດ້ ຄວາມໄຂ້ຈະມີ ບ່າວລາວກະເຮັດຫຍັງກະໃຫ້ລ່ຳໃຫ້ລວຍ ໄປທາງໃດກະມີແຕ່ຄົນຮັກຄົນແພງ ທຸກໆຄົນເບິດ ທຸກໆຄົນ ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເນາະ. ຕາມນັ້ນແຫຼະ ສາທຸ ຕາມນັ້ນເດີພີ່ນ້ອງເດີເນາະ FC ເບິດທຸກຜູ້ທຸກຄົນນັ້ນແຫຼະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ. ທີນີ້ກໍດຽວຊິເບິ່ງຊ່າງເພິ່ນອັນນັ້ນນຳພີ່ນ້ອງເອີຍເນາະ. ບາດນີ້ກໍຕໍ່ໄປກໍມີແຕ່ ເຫຼືອແຕ່ຫ້ອງນ້ຳເນາະ ຕໍ່ຫ້ອງນ້ຳ ກໍເຊາະປູນນີ້ຄືກັນ ໃຫ້ເກັບເດີ ເກັບຍັດໆ ເກັບຍັດໆໃສ່ສອບດຽວ. ຊິເອົາເມືອແລ້ວນີ້ ຮະ ຊິເອົາເມືອ ເອົາເມືອກໍເມືອຊະ ເມືອແລ້ວແຫຼະ. ແລ້ວກໍເກັບໄວ້ ໃສ່ຖ່ານກໍໄດ້ເດ້ນີ້ນະ ຂະຫຍະ ແລ້ວກໍໃສ່ເສດໄມ້ ຊຸດໄມ້ຫັ້ນແຫຼະ ມັນມີປະໂຫຍດໄດ໋ ອ້າຍ. ອ່ະ ພີ່ນ້ອງເອີຍເນາະ ກະສ່ຳນັ້ນແຫຼະເນາະ ກະຊິບໍ່ມີຫຍັງຫຼາຍ ບາດນີ້ກະໄດ້ລໍແຕ່ຊ່າງເພິ່ນປາດເນາະ. ແຫ້ງແລ້ວບາດນີ້ນະ ໃກ້ແລ້ວແຫຼະ ໃກ້ແລ້ວ ຈັກໜ້ອຍກໍບໍ່ເຫິງດອກ ອັນນັ້ນມັນຈະແຫ້ງແລ້ວເດ້. ເຂົາເອົາໄປປາດໄດ້ແຫຼະເນາະ ບໍ່ແດດນະ ມັນໃຫ້ແດດ ບໍ່ແດດ ເຂົາເອົາໄປປາດໄດ້ແຫຼະເດ້. ລາວເຮັດຜູ້ດຽວລາວໄດ້ ຈະສົມຊື່ຊ່າງໃຫຍ່ເລີຍເນາະ. ປ່ຽນຊື່ແລ້ວ ຊື່ບັດຊື່ນ້ອຍ ປ່ຽນຊ່າງໃຫຍ່ ບໍ່ແມ່ນຊ່າງນ້ອຍ. ຊ່າງໃຫຍ່ ເກືອບໂບກ ໄປໃສເກືອບໂບກ ໂອ້ ໄປໃສກະເບີກບໍ່ໄດ້ດອກອັນນີ້ນະ. ເອີຍ ແລ້ວງານນີ້ເອົາໄປຖິ້ມເດີ ເກີບຕົວນີ້ເດີ. ຍັງເວົ້າຢູ່ ເກີບບໍ່ວາງກັບເກີບບໍ່ນ້ອຍນີ້ເຫ່ຍ ພວກຊົນເຂົານີ້. ເຮັດໃຫ້ເສຍສະຖາບັນໄດ້ພວກນີ້ ສະຖາບັນ ສະຖາບັນກົງ ຊົນອັນນີ້ໄດ້ ເວົ້າດີ ບໍ່ ໄອ້ເພັດລາວຮ້າຍໄດ້ແບບນີ້ໄດ້. ໄດ້ ເທື່ອຂຶ້ນໄປຊຸມ ບັດໃສ່ຂຶ້ນໄປນຳເຂົາໂລດ. ໂອ້ຍ ປວດຫົວເລີຍ. ອັນນີ້ ອັນນີ້ ບັດເພິ່ນຊິເວົ້າເດີ ຫາໄອ້ນ້ອຍ ພິຈາລະນາເດີ ເວົ້າດຸຢູ່ນະ ດຸກໍເຮັດໄດ້. ນີ້ໃຫ້ຊົນສອງຕີນ ພິຈາລະນາແລ້ວຄຸນເຈົ້າ. ໃສ່ໃຫ້ຄຸ້ມມາເລີຍແລ້ວນະ. ດຽວດອກ ເພິ່ນວ່າເຄີຍເຫັນບາດນີ້ ຈັບມາວ່າຕັດດັງໄຟ. ຢ່າໃຫ້ປະເຫີ ຕັດດັງໄຟດອກເນີ້ຍ ຄົນປ່າ. ແລ້ວບາດ ເຫຼືອມາ ເຂົ້າໄດ້ ບາດນີ້ເຂົ້າຫຼາຍຄົນ ປັ່ນໄປເລີຍບາດ. ຖືວ່າຈົບເນາະ ອີກຮອບໜຶ່ງ. ປັ່ນໜ້າມັນ ວັນເລີກລານະ ງານລ້ຽງມັນຕ້ອງມີວັນເລີກລາ. ລາວຄົນໃຈເຢັນເດ້ ຄ່ອຍເຮັດໄປແບບນີ້. ພະຍາຍາມກໍຂີ້ຄ້ານ ໄປເຖາະບໍ່? ໂອ້ຍ ພະຍາຍາມກໍຂີ້ຄ້ານ ຄ້ານນັ່ງ. ເອົ້າ ແມ່ນຍັງບໍ່ ແມ່ນຍັງຊິບໍ່ຜິດ ເຮັດງານກໍ່ສ້າງໄວ້ຊັ້ນ ຕາກແດດ. ໃນຊີວິດນະ ມຶງຊິຫາກິນສ່ຳນີ້ບໍ່ຕົວເອງວະ? ບໍ່ໃຫ້ບັກເກົ້າຊູນີ້ມາຖ່າຍກັນໄດ້ເນາະ. ເອີ ບ້າ ເອີຍ ຂະໜາດຖ່ານນ້ອງຍັງລັກ ຖ່ານນ້ອງຂາຍແລ້ວຍັງບໍ່ທັນໄດ້ໄປ ຂວດມາໄວ້ຍັງບໍ່ໄດ້ໄປຂາຍ ລັກໄປຂາຍ ນັກຍັງບໍ່ໄດ້ລັກເອົາເຂົ້າສານ. ແລ້ວແລ້ວໄດ໋ພີ່ນ້ອງເອີຍ. ເຮົາບໍ່ເຫັນຄົນຂີ້ຄ້ານ ຈັກແລ້ວ ຕົວປິດປະຕູບ້ານເຮົາເດ້ ບັກຕູນ ຈັກແລ້ວ ເຂົາເຈົ້າກໍເອີ້ນ ປິດປະຕູ ແນວຍາວນັ້ນນະ ໄກກໍຊິບໍ່ມີແລ້ວວ່າແຖວນີ້. ປະຕູປິດບັນໄດ ເອົາອັນນີ້ ປະຕູປິດບັນໄດ ເອີ ປະຕູປິດບັນໄດ. ເອີ ກັບໄກ. ໂອ້ ເບິ່ງໃນໂທລະສັບແຮງເຫຼືອມມາບ ບໍ່ມີບ່ອນຕິ. ເຮົາຍັງຄິດຢູ່ເດ້ວ່າ ພວກອັນນັ້ນແຕ່ທີແລກແຫຼະ ອັນນັ້ນເລີຍ. ຕົວໃດ? ຊ່າງເພິ່ນເກັບງານແລ້ວພີ່ນ້ອງເອີຍ ບາດນີ້ສົງໄສເກັບເຂົ້າເກັບຂອງຊິເມືອແລ້ວບາດນີ້ ໄມ້ເມີຍ ບໍ່ ຫຼືວ່າມື້ອື່ນເພິ່ນບອກຊິມາເກັບ ເອີ ມື້ອື່ນ ມື້ອື່ນ ເປັນມື້ອື່ນພຸ້ນແຫຼະເນາະ ເພາະວ່າບໍ່ໄດ້ມາລົດໄຖມາ ນ້ຳເຮົາໃນລົດໃຫ້ເສັດໄດ້ເນາະບາດນີ້. ຮະ ຜູ້ນັ້ນເດ້ເຈົ້າເອີຍ ກໍມີ ອັນໜຶ່ງເດ້ຈ້ະ ກໍມີແຕ່ເອົາໂຕໜຶ່ງລົງ ແລ້ວກໍເອົາເກືອຍລົງ. ເກັບເດີ. ເອົາຕົວໜຶ່ງລົງມາ ຕູດລົງມາ ແລ້ວກໍເກືອຍລົງມາ ແລ້ວເກືອຍໃສ່ນ້ຳຫັ້ນເດ້. ມັນໄດ້ໃຊ້ຢູ່ແລ້ວກະປຸຍ. ເພາະນ້ຳຈັກໜ້ອຍມັນກໍຕ້ອງໄດ້ໃຊ້ຢູ່ແລ້ວນີ້ ເຮັດອັນນີ້ ເຮັດຫ້ອງນ້ຳນີ້ເດ້. ກະພຸຍໃຜແນ່ນະ ກະພຸຍເຂົາບໍ່? ເສົາມາສີ່ເສົາເນາະ ເສົາສີ່ ຈັກໜ້ອຍຍັງບໍ່ທັນໄດ້ແລ້ວໃດ໋ພີ່ນ້ອງເອີຍນີ້ເນາະ. ຊ່າງຍັງຊິລົງໄປອີກ ໄປຂັດອີກເນາະ ລົງໄປຂັດຊ່ອຍກັນບາດນີ້ເນາະ. ແຕ່ເຮົາກໍຊິເກັບພາບໄວ້ສ່ຳນີ້ກ່ອນ ເພາະວ່າມັນເຍີະມັນຍາວແຫຼະເນາະ. ຂອບຄຸນ ຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບ. ສຳລັບ FC ບ່າວລາວພາເພີນເດີ ພີ່ນ້ອງເດີ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກັນເບິດສູ່ຜູ້ສູ່ຄົນ. ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ພໍ່ຮັກແມ່ຮັກ ເອື້ອຍຮັກເອື້ອຍແພງເນາະ ອ້າຍຮັກ ແລ້ວກະພໍ່ລຸງແມ່ປ້າຫັ້ນແຫຼະ ພີ່ໆນ້ອງໆເນາະ ທີ່ຕິດຕາມໃຫ້ກຳລັງໃຈເດີ ພີ່ນ້ອງເດີເນາະ. ເອົາໄວ້ພໍ້ກັນຄລິບໜ້າພຸ້ນແຫຼະເນາະ. ເອົາ ສະບາຍດີ ສະບາຍດີ.